າຍດີ, ຂ້າພະເຈົ້າຊື່ນາງ ວຽງສິດ ແສງສຸລິຍາ, ສາຂາຄູຄະນິດສາດປີ 4. ມື້ນີ້ເຮົາຈະມາແນະນຳການແກ້ບົດຝຶກຫັດວິຊາແສງເລຂາ 1 ເນາະ. ພາກທີ 1 ການເຄື່ອນຂະຫຍາຍຂອງແສງສະຫວ່າງ. ຂໍ້ທີ 1 ເຊິ່ງເພິ່ນເວົ້າວ່າເນາະ ຂໍ້ທີ 1 ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ ມີເງົາຍາວ l ເທົ່າກັບ 5 ແມັດ ແລະ ຈົ່ງຄິດໄລ່ລະດັບສູງ ຄິດເປັນອົງສາຂອງຕາເວັນ ໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ເຊິ່ງວ່າຈາກບົດເລກເພິ່ນໃຫ້ມາເນາະ ເຮົາສາມາດກຳນົດລວມສູງຂອງມັນແມ່ນ 3.5 ແມັດ ແລ້ວກະມີຄວາມຍາວແມ່ນ 5 ແມັດ. ເພິ່ນໃຫ້ເຮົາຊອກຢູ່ສອງກໍລະນີເນາະ ເຊິ່ງວ່າເຮົາຈະໄປແກ້ກໍລະນີທີ 1 ກ່ອນເນາະ. ກໍລະນີທີ 1 ກໍຄື ຄິດໄລ່ຄວາມສູງຈາກຕາເວັນນີ້ທຽບໃສ່ໜ້າດິນນີ້ເນາະ ໂດຍການຊອກມຸມອັນຟາຕົວນີ້. ເຊິ່ງວ່າເຮົາຮູ້ແລ້ວວ່າເນາະ ອັນເພິ່ນໃຫ້ມາແລ້ວລວມສູງນີ້ແມ່ນ h ເທົ່າກັບ 3.5 ເຮົາສັງເກດວ່າຈາກຮູບນີ້ເນາະ ເຮົາຈະເຫັນວ່າມັນເປັນຮູບສາມແຈສາກເນາະ. ເຊິ່ງວ່າເຮົາຈະອີງໃສ່ການພົວພັນຂອງຕຳລາໄຕ່ມຸມມິຕິເຂົ້າໃນການແກ້ບົດເລກໃນກໍລະນີນີ້ເນາະ. ເພາະວ່າເຮົາຮູ້ວ່າ ຂ້າງນີ້ຖ້າທຽບໃສ່ການພົວພັນຂອງຕຳລາໄຕ່ມຸມ ແລະ ຂ້າງນີ້ແມ່ນຈະເປັນຊິນເນາະ ແລະ ຂ້າງນີ້ແມ່ນໂຄດ. ບັດນີ້ເຮົາຕ້ອງການຢາກຊອກຂ້າງນີ້ແມ່ນເຮົາຈະຕ້ອງນຳໃສ່ຕັ້ງເນາະ ນຳໃສ່ຕັ້ງເທຕາ ເຊິ່ງວ່າຕັ້ງເທຕານີ້ເທົ່າກັບຊິນຂອງເທຕາເນາະ ສ່ວນໃນໂຄດຂອງເທຕາ. ບັດນີ້ຊິນຂອງເຮົາເນາະ ເຊິ່ງວ່າທຽບເປັນຂ້າງຂອງລວມສູງເລີຍເນາະ ເຮົາກະແທນລວມສູງໃສ່ເລີຍ ເທົ່າກັບລວມສູງ h. ບັດນີ້ໂຄດຂອງເຮົາແມ່ນ l ເປັນໄລຍະຄວາມຍາວເນາະ ເຮົາກະແທນ l ໃສ່ເລີຍ ແລ້ວເຮົາກະແທນຄ່າຂອງ h ແລະ l ໃສ່ເລີຍເນາະ ເຊິ່ງວ່າເພິ່ນໃຫ້ມາແລ້ວ ເຊິ່ງວ່າ h ມັນມີຄ່າເທົ່າກັບ 3.5 ແມັດ l ແມ່ນ 5 ແມັດເນາະ. ເຮົາກະຄິດໄລ່ຄຳນວນອອກມາທຳມະດາເລີຍເນາະ ເຊິ່ງວ່າມັນຈະເທົ່າກັບ 0.75. ດັ່ງນັ້ນເຮົາກະໄດ້ຄ່າຂອງຕັ້ງເນາະ ເຮົາໄດ້ຄ່າຂອງຕັ້ງເທຕານີ້ເທົ່າກັບ 0.75. ເຊິ່ງເຮົາຮູ້ວ່າຄ່າຂອງ 0.75 ຕັ້ງນີ້ແມ່ນທຽບເທົ່າກັບມຸມ 35 ອົງສາເນາະ. ດັ່ງນັ້ນເຮົາກະໄດ້ມຸມເທຕານີ້ເທົ່າກັບ 35 ອົງສາ. ຕົວນີ້ແມ່ນຄຳຕອບຂອງກໍລະນີທີ 1 ເນາະ. ລອງຄິດເບິ່ງ. ເຂົ້າສູ່ການແກ້ຂອງກໍລະນີທີ 2 ເລີຍເນາະ. ເພິ່ນໃຫ້ມາວ່າ ຖ້າເສົາສູງ h ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະມີຄວາມຍາວເທົ່າໃດ? ຊັ້ນເຮົາມາສັງເກດຢູ່ທີ່ຮູບເລີຍເນາະ. ເຮົາຈະສັງເກດເຫັນວ່າອັນນີ້ແມ່ນເສົາລວມສູງເນາະ ແລະ ທຽບໃສ່ໜ້າຟ້າ ໜ້າຟ້າກະແມ່ນນີ້ເນາະ. ແລ້ວມັນຈະເກີດມີສອງມຸມສະຫຼັບໃນເນາະ ກໍຄືຕົວນີ້ກະເປັນມຸມອັນຟາ ນີ້ກະອັນຟາ. ເຊິ່ງວ່າເພິ່ນໃຫ້ຊອກຫາເງົາຂອງມັນ ເງົາຂອງມັນກະຄືນີ້ເນາະ ໄລຍະແຕ່ ເຊິ່ງວ່າເຮົາໝາຍສັນຍະລັກຕົວນີ້ເປັນ l. ຈາກການສັງເກດຈາກຮູບເນາະ ເຮົາຈະນຳໃສ່ອັນຕຳລາໄຕ່ມຸມມິຕິຄືເກົ່າເນາະ ເຂົ້າໃນການແກ້ ກໍຄືຕັ້ງຂອງອັນຟາ ເຊິ່ງວ່າສູດຂອງມັນແມ່ນຊິນສ່ວນໂຄດ ຂອງເຮົາເປັນອັນຟາ ກະເປັນຊິນອັນຟາສ່ວນໂຄດອັນຟາ. ເຊິ່ງວ່າຊິນອັນຟາຂອງເຮົາເປັນລວມສູງເປັນ h ເນາະ ແລະ ໂຄດອັນຟາຂອງເຮົາລວມຍາວແມ່ນ l. ບັດນີ້ເຮົາຕ້ອງການຊອກຫາ l ແມ່ນບໍ່? ເຮົາກະຖອນເອົາຄ່າຂອງ l ເລີຍ. ເຊິ່ງວ່າເຮົາຈະໄດ້ຄ່າຂອງ l ແມ່ນລວມສູງສ່ວນໃຫ້ຕັ້ງຂອງມຸມອັນຟາເນາະ. ເຊິ່ງວ່າຕົວນີ້ກະເປັນລວມຍາວຂອງເງົາຂອງມັນ. ຊັ້ນການແກ້ບົດຝຶກຫັດຂໍ້ 1 ຂອງຂ້າພະເຈົ້າກະສິ້ນສຸດລົງເນາະ.